ຍົກໄດ້ບໍ່? ຍົກ. ໂອເຄ ເອົາຄໍລົງແດ່. ນີ້ ນຸ່ງສາມສີກໍໄດ້ ແຕ່ຄັນສີ ສະບາຍດີທຸກຄົນ ສະບາຍດີພີ່ໆທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງລາວນ້ອຍສາວລາວ. ເປີດຄລິບມາຕອນນີ້ລາວນ້ອຍຢູ່ທີ່ທົ່ງກາງ ພີ່ໆເຂົ້າມາຫາເອື້ອຍຕັ້ງແຕ່ມື້ເຊົ້ານີ້. ມື້ນີ້ຫັ້ນຕື່ນເຕັ້ນເປັນພິເສດເລີຍ ເຂົ້າມາເທື່ອນີ້ນະ ເພາະວ່າເຮົາຊິໄດ້ໄປເຫັນໜ້າຫຼານຂອງເຮົາຄົນທີສອງ ເພາະວ່າມື້ນີ້ຫັ້ນເອື້ອຍເພິ່ນຊິໄປເອໂກສີເປັນຄັ້ງແລກເລີຍ. ຄືພີ່ໆຮູ້ແຫຼະ ເອື້ອຍເພິ່ນກະຕັ້ງທ້ອງມາໄດ້ຮອດ 5 ເດືອນແລ້ວຕຸເນາະ 5 ເດືອນປາຍຈັກມື້ ບໍ່ທັນໄດ້ປາຍຕິ. ແຕ່ຄວາມຈິງຫັ້ນກະຊິບໍ່ທັນໄດ້ເຫັນຊັດປານໃດດອກ ເອໂກສີກະໄດ້ ແຕ່ວ່າພາກັນລຸ້ນຢາກເຫັນສອງເອື້ອຍນ້ອງ ຢາກເຫັນ ເລີຍວ່າລອງໄປເບິ່ງວ່າຊິເປັນແນວໃດ ພີ່ໆ ໄປເຫັນໜ້າຫຼານຄັ້ງແລກ. ແຕ່ລະເທື່ອແມ່ນເອື້ອຍເພິ່ນໄປ ແຕ່ເທື່ອແມ່ນເຮັດຂາວດຳ ແລ້ວເຮົາກະບໍ່ໄດ້ໄປນຳ. ເທື່ອນີ້ຫັ້ນເຮັດເອໂກສີຄັ້ງແລກ ເອື້ອຍເພິ່ນກະຊວນມາ ຢາກມາເບິ່ງບໍ່ ແລ້ວກະຊິມາເກັບພາບບັນຍາກາດຖ່າຍໄວ້ໃຫ້ອັນຫຼານເພິ່ນເບິ່ງຕອນເພິ່ນໃຫຍ່ ໄວ້ເປັນຄວາມຊົງຈຳເລີຍ ພີ່ໆ ໃຫ້ເບິ່ງວ່າ ໂອ້ ຕອນນ້ອຍໆເພິ່ນເປັນປະມານນີ້ນະ ພີ່ໆ ຕອນຢູ່ໃນທ້ອງແມ່ ບັດອອກມາແລ້ວຊິຂີ້ດື້ບໍ່. ນັ້ນແຫຼະ ພີ່ໆ ຖ້າລຸ້ນນຳກັນ ລາວນ້ອຍກະຄັ້ງແລກຕື່ນເຕັ້ນ. ຕອນເອື້ອຍໄພເພິ່ນຖືພາເພິ່ນມາເອໂກອີ່ຫຍັງຫັ້ນ ລາວນ້ອຍບໍ່ໄດ້ມານຳ ມີແຕ່ອ້າຍພາມາ. ແບບເພິ່ນມາວຽກມາງານແລ້ວເພິ່ນກະມາແວ່ໂຮງໝໍເລີຍຫັ້ນນະ. ອັນນີ້ມີໂອກາດເອື້ອຍຕູ້ເພິ່ນອັນນັ້ນກະໄດ້ເຂົ້າມານຳ ພີ່ໆ ປະ ຊິໄປສອງເອື້ອຍນ້ອງຄືເກົ່າ. ໃຫ້ເບິ່ງອັນນັ້ນກ່ອນ ກ່ອນໄປ ສະໝຸນ ສະໝຸນ ວຸ່ນວາຍຂະໜາດເລີຍ. ຖ້າເບິ່ງເດີ ຄັນນ້ອງອັນເກີດມານີ້ ພວກເຈົ້ານີ້ເປັນເອື້ອຍເປັນອ້າຍເບິດເດ້ນີ້ເນາະ. ຍ້າຍບ່ອນເດ້ ໄດ້ຍ້າຍບ່ອນເດ້ ໄດ້ຫັ້ນນັ້ນ ເຂົ້າກົງ ໄປ ພີ່ໆ. ມື້ນີ້ເຮົາມີຫຼາຍວຽກເນາະ ໄປແວ່ໄປໂຮງໝໍ ໄປເອໂກເບິ່ງຫຼານຫັ້ນ ແລ້ວກະຊິໄປອັນຕາມຊື້ເສື້ອໃຫ້ແມ່ ແມ່ເພິ່ນສັ່ງມາເອົາສີນີ້ເພິ່ນວ່າ. ລາວນ້ອຍນີ້ເປັນຄົນໜຶ່ງທີ່ວິນລົດເດີ ຂີ່ລົດໃຫຍ່ບໍ່ໄດ້ ແຕ່ວ່າເຮົາຕ້ອງໄດ້ຕຽມອຸປະກອນ ນີ້ ຕ້ອງແມ່ນລົດເມເອື້ອຍວ່າ. ຄັນມີໝາກສົ້ມລະໄຄແດ່ກັບຢາດົມ ວິນລົດແຮງອີ່ຫຼີປະ ວ່າແລ້ວກະໄດ້ ຕ້ອງໄດ້ຕຽມ ຊິແວ່ໄປອັນວຽກ ແລ້ວກະຊິໄປອັນນັ້ນເລີຍ. ຂ້າງໆເພິ່ນເຮັດວຽກອີ່ຫຍັງ ຄືວ່າແຊວສະ ອຸ້ຍ ໄວໆ ເອື້ອຍຕູ້ ເບິ່ງຫັ້ນ ຢາກອອກມານຳ ອອກລະໄຫຼເຂົ້າໄປງ່າຍໆ ອັດຕູບກ່ອນ ໄປ. ບໍ່ວ່າພາກັນຂາຍໄດ້ ຊັອກເກີ ແຕ່ຢາກຫົວ ໄປ ເອົາໄປ ລຸ້ນຈະໄດ້ເຫັນໜ້າຫຼານແລ້ວ. ຄວາມຮູ້ສຶກຕື່ນເຕັ້ນບໍ່? ນີ້ ຄັນເຮົາມາເອໂກກະ 5 ເດືອນປາຍກະຈະປະມານໃດເນາະ ປະມານໃດ ລຸ້ນ ພີ່ໆ ລາວນ້ອຍຊິໄດ້ເຫັນໜ້າຫຼານ. ນີ້ ຜູ້ຊາຍຈະເປັນແບບນີ້ ຜູ້ຍິງຈະເປັນແບບນີ້ໃຊ່ປະ? ອໍ ຖ້າລຸ້ນຕອນນີ້ນະ ກຳລັງນັ່ງລໍຖ້າຄິວ. ປ້າ ຈະເຫັນເປັນຮູບພາບແນວນີ້ເລີຍເນາະ ຄືອາມີເວີຍ. ບໍ່ແມ່ນບໍ? ບໍ່ແມ່ນອາມີບໍ? ຄ້າຍໆຄື ບໍ່ມີຊື່ ຊື່ຍັງບໍ່ມີ. ຮູ້ສຶກແນວໃດ? ທຳມະດາ ທຳມະດາ. ກຳລັງເອົາມືອັນປິດຕາຢູ່ ແມ່ນບໍ່? ມືເສື້ອໜ້າແມ່ນບໍ່? ແລະນີ້ກໍຄືໜ້າຕາຂອງຄົນຫຼໍ່ເນາະ FC ແອບເຫັນດັງຫຼານໜ້ອຍໜຶ່ງນະ FC ຮູ້ສຶກວ່າດັງເພິ່ນຫັ້ນໜ້າຈະໂມຢູ່. ດຽວລານ້ອຍຂຶ້ນຮູບແບບອັນທີ່ເພິ່ນອັນນັ້ນໃຫ້ເບິ່ງ. ໂຕນີ້ກໍຈະເຫັນຊັດເລີຍວ່າເພິ່ນຫັ້ນມີສັນດັງ FC ລຸ້ນແທ້ລຸ້ນວ່າ. ແຕ່ລະເທື່ອແມ່ນເອື້ອຍເພິ່ນຈະໄປເອໂກ້ຂາວດຳ ເພາະວ່າເພິ່ນບໍ່ທັນໄດ້ໃຫຍ່ປານໃດ. ອັນນີ້ເພິ່ນໃຫຍ່ຂຶ້ນມາໜ້ອຍໜຶ່ງແລ້ວ ໄດ້ປະມານ 3 ຂີດເບາະ. ເພາະວ່າຕອນນີ້ກະຫາກະ 5 ເດືອນເດ້ FC ບາງທີຍັງບໍ່ຮອດແຫຼະ ປະມານ 19 ທິດເບາະ ໝໍເພິ່ນວ່າ. ພຸ້ນແຫຼະ ປະມານ 7 ເດືອນ 8 ເດືອນພຸ້ນແຫຼະ ເພິ່ນກໍຊິເລີ່ມເຫັນແບບເປັນຮູບເປັນຮ່າງແບບໂຕໃຫຍ່ຂຶ້ນ. ກໍຄືວ່າແຫຼະ ພາກັນລຸ້ນຢາກເຫັນເນາະ ໜ້ອຍໆໜຶ່ງກໍຂໍເບິ່ງ ໄປຂໍເອໂກ້ເບິ່ງ. ໝໍເພິ່ນກໍວ່າທຸກຢ່າງກໍຄືປົກກະຕິ ຄົບທຸກຢ່າງ ຢູ່ໃນເກນປົກກະຕິ ເພິ່ນວ່າ. ມີແຕ່ນ້າສາວມານີ້ແຫຼະ ລຸ້ນຖ້າໃຫ້ອອກມາໄວໆເດີ ມາຫຼິ້ນນຳນ້າສາວ. ເອົາ ເພິ່ນບໍ່ໄດ້ເຮັດອັນນີ້ເດ້ ມີ ວ້າວ ແວ່ບໍ່ ແວ່ບໍ່ ຊັ້ນນະ. ເອີ ຄັນໄດ້ມາເບິ່ງໜັງບໍ່ເດ້ ກໍໄດ້ ຄັກແລ້ວເນາະ. ວ້າ ຕົ້ນຄຣິສມາດ ເບິ່ງອີ່ຫຍັງ? ຮອບເດືອນປີເດ້ ອະວະຕານຫະ ເບິ່ງໜັງຜີບໍ່? ເບິ່ງໜັງອັນນັ້ນເດ້ ຂ້າງບ້ານ. ອານ້ອຍຖ່າຍບັນຍາກາດ ບັນຍາກາດບໍລິເວນຕະຫຼາດທີ່ເຮົາຈະໄປກໍຄື ນີ້ບັກຂາມໜ້ອຍຕຸ ເອີ ຕະຫຼາດເຊົ້າ ຖົງດຽວນີ້ຄືຊິແມ່ນເຈົ້າດຽວກັນແທ້. ລານ້ອຍນັ່ງທາງຫຼັງ ເພາະວ່າວິນ ປົກກະຕິອັນ ຕ້ອງນັ່ງຂ້າງໜ້າເດ້. ເຮົາກິນສົ້ມເດ້ ໄຄແດ່. ເກີດມາເປັນນາຍວ່າຊັ້ນເນາະ. ເກີດມາເປັນນາຍແລ້ວນັ່ງຫຼັງວ່າຊັ້ນ. ເຮົາຈະໄປຕະຫຼາດເຊົ້າ ໄປເບິ່ງເສື້ອໃຫ້ແມ່ຕໍ່ຈ້າ ຫຼັງຈາກທີ່ອອກຈາກໂຮງພະຍາບານ ອອກຈາກໂຮງໝໍຮຽບຮ້ອຍແລ້ວ ໄດ້ເຫັນໜ້າຫຼານແລ້ວມີແຮງລະ. ເປັນຈັ່ງໃດໜ້າຫຼານເຈົ້າ? ຫຼໍ່ແທ້ ດັງໝູ່. ເອີ ດຽວລານ້ອຍຂຶ້ນຮູບໃຫ້ ຜູ້ສາວອອກຊ່ອຍແດ່ເດີ. ເອີ ດັງໝູ່ກ່ອນອາເລີຍ ອາຍັງດັງແມບປານຫຍັງ ນ້າສາວເດ້ເນາະ. ໄດ້ທັງອາ ໄດ້ທັງນ້າສາວເນາະ. ໄດ້ເປັນອາແລ້ວກໍໄດ້ເປັນນ້າສາວພ້ອມ ບໍ່ທຳມະດາ. ຕອນນີ້ກໍຄືເຮົາອອກມາຈາກໂຮງໝໍແລ້ວ FC ຕອນນີ້ກຳລັງຈະໄປຕະຫຼາດເຊົ້າ ໄປເລາະເບິ່ງເສື້ອໃຫ້ແມ່ ໄປເລາະຊື້ເສື້ອ ເພາະວ່າເດືອນໜຶ່ງຫັ້ນນະ ຈະເປັນດອງຂອງພີ່ນ້ອງ ກໍຄືດອງເອື້ອຍລູກນ້າສາວ FC ພວກເຮົາກໍຈະໄດ້ພາກັນໄປດອງຫັ້ນແຫຼະ ຊິໄປເລາະເບິ່ງແພເສື້ອແພຫຍັງ ພາເບິ່ງດອງ ພາເບິ່ງດອງ ງານດອງ ຣີວິວຢ່າງໃຫຍ່ ເພາະວ່າພີ່ນ້ອງເດ້. ແມ່ນ ແຕ່ເຊົ້າຈຳຄ່ຳ ແຕ່ເຊົ້າຈຳຄ່ຳເລີຍ. ຄັ້ງແລກເລີຍໄດ້ຊິໄດ້ແບບໄປດອງແບບ ທີ່ວ່າເພິ່ນຈັດ ແມ່ນ ເພິ່ນຈັດຢູ່ອັນໂຮງແຮມ. ເດ້ ມັນກໍ ຊ່ວງເອື້ອຍຫັ້ນມັນຄາໂຄວິດ ວາງແຜນໄວ້ກໍຊິວ່າໄປຈັດຢູ່ອັນໂຮງແຮມ ແຕ່ວ່າໂຄວິດ 2019 ບໍ່ ໄອ້ຕູ ຕອນນັ້ນນະ 2020 2020 ປີເຈົ້າແຕ່ງຫັ້ນແຫຼະ. ເອີ ໂຄວິດແລ້ວກໍໄດ້ຈັດນ້ອຍໆ ບາດນັ້ນ ຄະນະບ້ານເພິ່ນຫ້າມບໍ່ໃຫ້ຈັດງານຈັດຫຍັງ ບໍ່ໃຫ້ເປີດເພງພ້ອມດອງເອື້ອຍ ເສຍດາຍຂະໜາດເລີຍ. ບໍ່ເປັນຫຍັງ ເຮົາກໍໄປແຕ່ງສວຍໃສ່ດອງອັນພີ່ນ້ອງເອົາກໍໄດ້. ບໍ່ເປັນຫຍັງ ມັກແນວນັ້ນແດ່ເດ້ ເຮົາ ວິວແບບທຳມະຊາດ ງ່າຍ ໆ. ແມ່ເພິ່ນສັ່ງເດ້ FC ວ່າເອົາສີນີ້ ເພິ່ນວ່າເດ້ ບໍ່ຮູ້ວ່າຊິໄດ້ແບບໃດ. ຕອນນີ້ວ່າຊິຊື້ແພເສື້ອໄປຕັດ ແຕ່ວ່າຢ້ານບໍ່ທັນ ແລ້ວກໍຊິແບບເສຍເວລາແດ່ໜ້ອຍໜຶ່ງ ກໍເລີຍວ່າຊື້ແບບນີ້ເລີຍ ໄປລໍ. ອັນນີ້ແມ່ນສີເຈົ້າພາບອັນນີ້? ບໍ່ ນຸ່ງແບບອັນນັ້ນເລີຍ. ແຕ່ຄວາມໝາຍສີທາງຝ່າຍສາວສີນີ້ຫວາ? ແບບເພິ່ນນຸ່ງອັນນັ້ນເລີຍນະ ໄອ້ຕູ ນຸ່ງມົ້ວເລີຍນະ. ສາວນ້ອຍກໍສີແກ່ນຂາມ ອີ່ຫຍັງ ອີ່ແມ່ກໍເອົາສີອື່ນເດ້ ສີນີ້ລາວບໍ່ ຫັ້ນແຫຼະ ລາວມັກເດ້ ເຈົ້າກໍເລືອກໃຫ້ລາວ. ເຈົ້າໄປເບິ່ງ ຄັນມີສີ ບໍ່ ຄວາມໝາຍວ່າລາວຊິນຸ່ງເຂົ້າກັບສິ້ນໂຕທີ່ເຈົ້າຊື້ໃຫ້. ໂຕໃດວະ? ໂຕຊື້ຕອນໄປດອງ ອັນດອງອ້າຍຫຳບໍ? ໄປຊື້ສອງໂຕພໍດີບໍ? ຂອງລານ້ອຍຈະນຸ່ງສີແບບ ສີອອກແດງກັບບໍ່ແດງ ສີປະມານຢູ່ໃນບົວກັບແດງເຄິ່ງກາງ. ຖ້າຕິດຕາມເດີ FC ແຕ່ອີກດົນຢູ່ ເຮົາມີແຕ່ຊິເບິ່ງເສື້ອໄວ້ ເຮົາຊິໄດ້ແບບວ່າໃສ່ຊຸດລາວງາມໆ ຊຸດໃໝ່. ໂອ້ ອ້ ນີ້ເດ້ ແຕ່ງໜ້າຈັດເຕັມ JDB ໂຮງອັນທະນາຄານເນາະ ອັນບໍ່ ໄອ້ໂຕ ເພິ່ນກໍເຮັດຕົ້ນຄຣິສມາດຄືກັນ. ເອີ ເພິ່ນກໍເຮັດດີ ການຄ້າເພິ່ນກໍເຮັດ. ນີ້ ອັນນີ້ກໍຄືຈະເປັນຕະຫຼາດເຊົ້າ. ແຕ່ເຮົາບໍ່ໄດ້ມາຕອນເຊົ້າ. ແມ່ນ ມາຕອນແລງໆ. ມາຕອນໃດກໍລົດເຕັມ ບໍ່ມີບ່ອນຮອດຊິຈອດລົດກໍ ແຕ່ລະເທື່ອເອີຍ ອ້ອມຈັກສາມຮອບກໍຍັງບໍ່ໄດ້ຈອດ ເພາະວ່າ ມື້ໜ້າຂີ່ຍົນມາເນາະ ມື້ໜ້າ. ເອີ ຂັບມາ ຂີ່ໄດ້ເລີຍ. ເວົ້າພໍໄດ້ຫົວ. ນີ້ບໍ່ຕົວອັນຕຶກໃໝ່ຫັ້ນນະ ໄອ້ຕູ້? ຕຶກໃໝ່ໃສ? ຟາກນີ້ນະແມ່ນບໍ່? ເພິ່ນເຮັດໃໝ່ຫັ້ນນະ. ເກົ່າແລ້ວເດ. ແມ່ນຫວາ? ບໍ່ໃໝ່ປານໃດນະ. ແມ່ນບໍ່? ຄິດວ່າແມ່ນຕົວຕະຫຼາດເຊົ້າ ເພິ່ນທຸບຕອນນັ້ນຫັ້ນເດ ແລ້ວເພິ່ນປຸກໃໝ່. ກໍເພິ່ນແປງຫັ້ນແຫຼະ ນີ້ນະ ກະບໍ່ແມ່ນຕຶກໃໝ່ ບໍ່ແມ່ນຕຶກເກົ່າ ເປັນຕຶກໃໝ່ແລ້ວນີ້ນະ. ຫຍັງ? ແຕ່ມັນບໍ່ໃໝ່ປານໃດແລ້ວ ຄວາມໝາຍ. ເອີ ກໍຫຼາຍປີແລ້ວ ແຕ່ ໂອ້ ຢູ່ຟາກນັ້ນມີ ໂອ້ ບັກຫຼາຍບ່ອນ ໂຄ້ງໄດ້ໂຄ້ງໄປ. ເຮົາຈະໄປເບິ່ງເສື້ອອັນນັ້ນກ່ອນແມ່ນບໍ່? ເຈົ້າມາມື້ນີ້ເຈົ້າອັນຕ້ອງການຫຍັງແດ່? ຂ້ອຍຢູ່ນີ້ຂ້ອຍຊື້ບໍ່ຄົບກໍໄດ້ ເອົາຂອງທີ່ເຈົ້າເຄີຍທ່ຽວມາຕະຫຼອດ. ອັນນັ້ນນະ ໄອ້ຕູ້. ງາມຫັ້ນແຫຼະ. ແຂນບໍ່ ເຈົ້າບໍ່ຄັບຕິ? ຍົກໄດ້ບໍ່? ຍົກ. ໂອເຄ ເອົາຄໍລົງແດ່. ເອີ ນີ້ນຸ່ງສາມສີກໍໄດ້. ແຕ່ຄັນສີ ມີສີໄຂ່ສີຫຍັງກໍຊື້. ໂທລະສັບເດ້ ແມ່ຄ້າໂທລະສັບມາເດ້. ໂທລະສັບ ໂທລະສັບມາ ໂທລະສັບມາ. ມີແຕ່ໂທນແນ່ ເອີ ແປັບໜຶ່ງເດີ. ເອີ ຊົງດຽວບໍ່ຫະ? ສີຂາວເດ້. ສີຂາວກໍແມ່ນຫວາ? ຊົງດຽວກັນບໍ່? ບໍ່ຢາກຊື້ໄປອັນນັ້ນຫວາ? ໃສ່ບາດ. ບໍ່ຮ້າຍດອກ ເງິນເອື້ອຍ. ໃສ່ບາດບໍ່ເຂົ້າຫວາ? ກໍວ່າເລື່ອງໄປໃສ່ບາດຫັ້ນແຫຼະ. ຢາກໄດ້ກໍເອົາ ຫຼືວ່າຈະເອົາແບບໃໝ່? ຕອນນີ້ແມ່ນອອກຈາກຕະຫຼາດເຊົ້າແລ້ວ ໄດ້ແຕ່ເສື້ອຊຸດລະນ້ອຍເສື້ອດຽວ ໂຕດຽວ. ໂອ້ ດຽວນີ້ເຂົາເຈົ້າເຮັດອັນນີ້ ໄດ້ແຕ່ຢ່າງດຽວ ຂອງແມ່ບໍ່ມີ ໂທຫາແມ່ກໍບໍ່ໄດ້ວ່າຊິເອົາສີໃດເນາະ. ໂອ້ ອັນມີອັນຊານຕ້າແມ່ນບໍ່? ເວົ້າຖືກບໍ່? ຊານຕ້າຄອສ ມັນກໍລົງ. ຕອນນີ້ເຮົາມາໄອເຕັກຕໍ່ FC ມາເບິ່ງເຄື່ອງຢູ່ພີ້ຕໍ່. ຈອດລຸ່ມກໍໄດ້ ລົງ ຈອດລຸ່ມກໍໄດ້. ເພິ່ນຈັດແບບອັນນັ້ນນະ. ເອີ ຊານຕ້າຄອສ ມັນມີເຮັດທຸກມື້ ແຕ່ວ່າ ກໍມີແຕ່ຊ່ວງທີ່ອັນ ຊ່ວງເທດສະການ ເທດສະການ ເທດສະການ. ວ້າວ ວິນລົດໄດ້ເປີດແວ່ນ ໃກ້ກັບອັນທຳໃດ ມືດແລ້ວ. ຫຼັງຈາກທີ່ລໍດົນເຕີບ FC ໄດ້ເຄື່ອງຫຼາຍແລ້ວ ມາເລາະ ຫິວເຂົ້າ ຫິວເຂົ້າ ມາເລາະເບິ່ງ. ພໍດີເພິ່ນຈັດອັນງານອາຫານເລີຍ ມາເລາະເບິ່ງວ່າມີຫຍັງກິນແດ່ກ່ອນກັບ. ເຈົ້າຢາກຫວາ? ນ້ຳແຈ່ວເນາະ. ຂາຍຈັ່ງໃດ? ໄດ້ຖ້ວຍ 50. ເອົາຖ້ວຍໜຶ່ງ. ນ້ຳແຈ່ວເປັນຕາແຊບເລີຍຕົວ. ເອີ ອີ່ມແລ້ວເຮົາ ພໍແລ້ວ. ນ້ຳແຈ່ວເພິ່ນວ່າແບບ ລູກຊີ້ນໝໍ້ໃຫຍ່. ແລ້ວນ້ອຍມາຈັບກ້ອງນີ້ຍ້ອນຫຍັງ? ໃຫ້ເອື້ອຍຈ່າຍເງິນ. ປ່ຽນມາຈັບກ້ອງນີ້ຍ້ອນໃຫ້ເອື້ອຍຈ່າຍເງິນ. ຖ້ວຍໜຶ່ງ 50,000 ກີບ. ກິນບໍ່ຕຳ? ມີບ່ອນນັ່ງບໍ່ລະ? ກິນຕຳຫວາ? ວ້າວ ລໍເບິ່ງແນວກິນກ່ອນແປັບໜຶ່ງຊັ້ນ. ເອົາຕຳໝີ່ໄວ ເອົາຕຳໝີ່ໄວ ໃຫ້ເຈົ້າປ້ອນ. ຫຼານ້ອຍບໍ່ມີຫຍັງລະ ເບິ່ງເຄື່ອງເຕັມເລີຍ. ບໍ່ມີແຈ່ວບໍ່ໄດ້. ຫິວເຂົ້າ. ບໍ່ ລູກຊີ້ນງົວແຊບ. ຫືມ? ເຄື່ອງງົວ ເພື່ອກິນບໍ່ໄດ້. ກິນໄດ້ ກໍຜົມວ່າມັນບໍ່ໄດ້ຂຶ້ນຫຼາຍ. ແມ່ນ ດຽວກ່ອນ ເຮົາສັ່ງຕຳແບບຊີ້ ສັ່ງຕຳມາກິນ. ແມ່ນເພິ່ນນັ່ງຕິບໍ ເພິ່ນນັ່ງ. ມາເດີ ເອັຟຊີ ກິນເຂົ້າ. ສອງອ້າຍນ້ອງກິນສອງຢ່າງນີ້ກໍພໍມີລູກຊີ້ນກັບຕຳ ແຕ່ແຊບຂະໜາດ ເພິ່ນນັ້ນແຖມກຸ້ງໃຫ້ນຳເນາະ. ເຮົາບໍ່ໄດ້ສັ່ງຕຳທະເລ ແຕ່ວ່າໄດ້ກຸ້ງ ເປັນຕາແຊບມາກເລີຍ. ໂທລະສັບເອື້ອຍຢູ່ໃສ? ກິນກຸ້ງມາໃຫ້ເອື້ອຍຫວາ? ເອົາໂລດ. ຕົວໃຫຍ່ໆ ໄມ່ຄ່ອຍກິນເດີ. ໄມ ບໍ່ແນ່ໃຈວ່າຊິໄດ້ຍິນບໍ່ສຽງເຈົ້າ. ປາຄຳໃຫຍ່ແທ້ ສາວນ້ອຍເຮັດ ມັນໄມ່ໃຊ່ບ້ານເຮົານະ. ຈົນລົ້ນບ່ວງ. ແບບຕອນທີ່ວິນລົດຢູ່ນະ ມັນຫາຍໄປເບິດເລີຍ. ໄດ້ມາກິນຕຳແຊບໆແລ້ວນີ້ ຫາຍໄປເບິດເລີຍ ຄວາມວິນລົດ. ເຂົ້າກັນລະ ຕຳກັບລູກຊີ້ນ. ໄອ້ສອງມາເບິ່ງຄລິບນີ້. ເຮົາໄປຮອດພຸ້ນບາ ຮ້ານອາຫານ 60 ບາດ ເຮົາທັນຈ່າຍເທື່ອ ຈ່າຍເງິນກ່ອນ ບໍ່ທັນຈ່າຍຕົວະ. ຍັງ ຈ່າຍເລີຍບາ? ຈ່າຍເລີຍແຫຼະ ທີ່ນີ້ເລີຍ ຄ່າຫໍ່. ຖາມລາວເບິ່ງ ເທົ່າໃດ? ອັນນີ້ 70 ຖາມກ່ອນ. ຢ້ານລືມ ເພາະວ່າກິນແລ້ວກໍຊິເມືອເລີຍ ກໍລືມ. ນີ້ວ່າກິນໄປກິນມາແລ້ວບໍ່ໃຊ່ ບໍ່ແຊບ ມັກເບິດ. ຊວງແລ້ວບໍ? ຊວງ ຕອນນັ້ນວິນລົດຢູ່ຊິເປັນອັນໃໝ່ອີ່ຫຼີເດ້ ໄດ້ມາກິນລະຊວງໆ. ບ້ານນອກເຂົາຄຸກ ກິນແລ້ວເຮົາວ່າແບບເຮົາຊື້ນ້ຳກິນແລ້ວກໍເມືອ. ເຈົ້າ ບອກໃຫ້ສອງມາຫຸງເຄື່ອງ ແຕ່ວ່າເຊື່ອອີ່ແມ່ບໍ່ໄດ້ ເຊື່ອອີ່ແມ່ ໂຕຊິນຸ່ງໄປດອງຫັ້ນນະ ອານ້ອຍເຜັດແລ້ວ. ນ້ຳລິ້ນຈີ່ຈອກໜຶ່ງ ແມ່ນບໍ່? ລິ້ນຈີ່ແມ່ນບໍ່? ນ້ຳລິ້ນຈີ່ຫວາ? ໂດຍ ຈອກໜຶ່ງ. ເຜັດ ເມືອເຮືອນນີ້ກິນເຂົ້າອີກແລ້ວນີ້ ບຸນທ້ອງ ກິນ. ໄປ ກັບບ້ານຫວາ? ເອີ ພໍດີເປະ. ຍ່າງໄດ້ຢູ່ຫວາ? ອຸ້ຍ ເພິ່ນຈັດງາມຂະໜາດເລີຍ ເພິ່ນຈັດແບບໃຫ້ເຂົ້າກັບອັນທີມຄຣິສມາດເນາະ. ຮະ? ໂຕນີ້ດາວຫຍັງຮູ້ບໍ່? ດາວຫຍັງລະ? ດາວອັງຄານ. ດາວອັງຄານຫວາ? ໂຕນີ້ດາວຫຍັງ? ອັນນັ້ນເດ? ດາວພະຫັດ. ດາວພະຫັດ. ໂຕໂຕ ນີ້ກໍຍັງວ່າຢູ່. ດາວໂລກຕົວນັ້ນ. ນີ້ບໍ່ແນ່ໃຈນະ ຈັກຫັນໄປແລ້ວ. ລາວນ້ອຍງົງ ຄິດວ່າແມ່ນດາວເຈັດມື້ຫັ້ນນະ. ເບິ່ງເຄື່ອງໂຕນີ້ນະ ເບິ່ງເຄື່ອງ ມາເລາະຕັ້ງແຕ່ຈັກໂມງ ຮອດຈັກໂມງ? ຕອນນີ້ 6 ໂມງ 7 ໂມງແລ້ວຕິບໍ? ເຮົາອອກມາແຕ່ 3 ໂມງຍ່າງ 3 ໂມງຍ່າງ ມາໂຮງໝໍນະ ໂຮງໝໍເຮົາກໍໄປຕະຫຼາດເຊົ້າ. ແມ່ນ ເລາະຕັ້ງແຕ່ອັນນັ້ນ ດາວວັນອັງຄານຕົວນັ້ນ ງາມເນາະ. ມາເບິ່ງຂ້າງໜ້າພີ້ນະ ດາວໂລກ. ລາວນ້ອຍຈັບໂລກລະ ອັນນີ້ຄືດາວໂລກ ກໍຢູ່ຈຸດນີ້ແຫຼະ ແນມບໍ່ເຫັນເລີຍ ຄືຊິແບບຫຍໍ້ຕີໆໆ ເບິ່ງຄ່ອຍຊິເຫັນ. ເພິ່ນຖ່າຍຮູບ ພຸ້ນນະ ເພິ່ນຈັບນະ ລືມໃຫ້ເຈົ້າຊີມ. ເອົາພີ້ ເອົາພີ້. ໄດ້ຢູ່ຫວາ? ຫຍັບມາອີກກໍໄດ້ພີ້ ງາມຂະໜາດເລີຍ. ແບບມື້ນີ້ຫັ້ນບໍ່ໄດ້ຕັ້ງໃຈຊິມາແບບວ່າມາເລາະອີ່ຫຍັງແບບນີ້ເດ້ ພາເອື້ອຍມາໂຮງໝໍແລ້ວກະ ເຈົ້າຫັ້ນພາຂ້ອຍ ບໍ່ແມ່ນ ມາເບິ່ງອັນໜ້າຫຼານຫັ້ນເດ້ ແລ້ວກະຊິມາຊື້ເຄື່ອງຊື້ຫຍັງ ແລ້ວພໍດີເພິ່ນຈັດງານນີ້ ມາເຫັນກະພໍດີໄດ້ຖ່າຍຮູບເລີຍນີ້ ເອັຟຊີ ງາມຂະໜາດເລີຍ. ເບິ່ງດູນີ້ເຄື່ອງນີ້ ມາຍຸມາຍະ ຄັນບໍ່ມີເຄື່ອງນີ້ກະຄືຊິອັນນັ້ນກ່ອນ. ໄປແລ້ວ ເຈົ້າບໍ່ໄດ້ເຄີຍເຂົ້າໄປຊັ້ນບໍ? ຢາກເຂົ້າໄປບໍ່? ບິກຊີ ໂຕນີ້ໜ້າຈະເປັນໂຕທີ່ແບບໃຫຍ່ທີ່ສຸດແລ້ວແຫຼະໃນລາວນະ ບິກຊີໂຕນີ້. ແມ່ນ ໂຕນັ້ນຈະເປັນມິນິ ແປວ່າມີແຫ່ງດຽວໃນລາວເນາະ. ແມ່ນ ຫາກະມີປະມານປີກາຍປີກ່ອນນີ້ແຫຼະ ເພິ່ນ ລາວນ້ອຍບໍ່ຈື່. ໄປ ເຈົ້າໄປຢູ່ໂຊນນັ້ນກໍໄດ້ ໄປ. ອຸ້ຍ ງາມ ງາມຫວາ? ເອີ ຢາກໄປໃສ່ກັບຕົ້ນດອກໄມ້ໄໝ? ລາວນ້ອຍບໍ່ໄດ້ຖ່າຍຮູບ ແຕ່ວ່າຖ່າຍເປັນວິດີໂອເລີຍ. ແສງໄຟ ແສງໄຟງາມ. ເອື້ອຍກະຍ້ອງ ໄດ້ຍ້ອງວ່າ ຄິດວ່າດີໃຈ ແສງໄຟງາມເພິ່ນວ່າ. ອັນນີ້ນະເນາະ ຢາກຈັດແບບນີ້ແຫຼະ ແຕ່ບໍ່ມີໃຜຈັດນຳ ມື້ເຄົ້າດາວນະ. ຈະຊື້ອອກເງິນກັນຫຼາຍໆຄົນ. ຖ່າຍຮູບໄດ້ໄໝ ສັນຄັນງາມ. ເຂົ້າປະຕູມິຕິ. ໄປເລີຍ ໄປ ຍ່າງມາອີກ. ແຖວນີ້ເພິ່ນບໍ່ໄຕ້ໄຟຊ້ຳ. ເອີ ກໍມີແຕ່ ເດ້. ອາການຂອງຄົນຊິໄດ້ເປັນນ້າສາວນີ້ກໍຄືວ່າຫ້າວດອງໆເນາະ. ປີກາຍນີ້ແມ່ນໄດ້ເປັນອາຄົນ ປີນີ້ກໍໄດ້ເປັນນ້າສາວຄົນແລ້ວ ເອັຟຊີ. ພາລະກິດມື້ນີ້ກໍສຳເລັດແລ້ວ ເອັຟຊີ. ສຳລັບຄລິບນີ້ລາວນ້ອຍຂໍຕົວລາໄປກ່ອນເດີ. ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈເອັຟຊີທຸກຄົນທີ່ຮັບຊົມຈົນຈົບຄລິບ ແລະບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ.